ໂອໂຕ້ ແບບງ່າຍໆ. ວິທີການສ້າງສາລະບານກໍມີຫຼາຍວິທີ, ແຕ່ຂ້າພະເຈົ້າຈະມາແນະນຳວິທີໜຶ່ງ ເຊິ່ງງ່າຍ. ເວລາເຮົາພິມອອກມາແລ້ວມັນບໍ່ເອີເລີເນາະ, ເຊິ່ງຈະເປັນແນວໃດກໍມາຕິດຕາມດ້ວຍກັນເນາະ. ແຕ່ວ່າຂ້າພະເຈົ້າຈະມາແນະນຳ ຈະມາໃຫ້ເບິ່ງສາລະບານທີ່ຂ້າພະເຈົ້າສ້າງໃນເມື່ອກ່ອນເນາະ. ຂ້າພະເຈົ້າຈະດັບເບິນຄລິກໃສ່ນີ້. ອັນນີ້ຄືບົດສາລະບານທີ່ຂ້າພະເຈົ້າໄດ້ສ້າງໃນເມື່ອກ່ອນເນາະ. ນີ້ຄືສາລະບານເນາະ. ຄອມຂ້າພະເຈົ້າຢາກຄ້າງຈັກໜ້ອຍເນາະ, ຢາກຊ້າແດ່, ສະເປັກຢາກຄ່ອນຂ້າງຕ່ຳແດ່. ອັນນີ້ຄືສາລະບານ, ອັນນີ້ກໍຄືເນື້ອໃນເນາະ, ຄືເນື້ອໃນບົດຂອງຂ້າພະເຈົ້າ. ອັນນີ້ກໍເຊິ່ງເປັນບົດລາຍງານຂອງຂ້າພະເຈົ້າເອງເນາະ. ນີ້ຄື ເຊິ່ງທຸກຄົນໄດ້ເຫັນຮຽບຮ້ອຍເນາະ, ສາລະບານ ນີ້ຄືສາລະບານໂອໂຕ້ທີ່ຂ້າພະເຈົ້າໄດ້ສ້າງໄວ້ເມື່ອກ່ອນເນາະ, ແຕ່ຂ້າພະເຈົ້າຈະມາສາທິດໃຫ້ທຸກໆທ່ານເບິ່ງເນາະ. ກ່ອນຈະໄປ ກົດຕິດຕາມຊ່ອງຂອງຂ້າພະເຈົ້າ ເພື່ອເປັນກຳລັງໃຈເນາະ. ພັບໄວ້ກ່ອນ. ອັນນີ້ຄືບົດນີ້ເນາະ, ບໍ່ທັນມີສາລະບານເນາະ, ມີແຕ່ເລກໜ້ານີ້ ເລກ 1 ເລກ 1 ຮອດເລກ 2 ເລກ 1 ຮອດເລກ 2 ເນາະ. ຂ້າພະເຈົ້າຊິມາສ້າງສາລະບານເນາະ. ຂັ້ນຕອນແລກ ທຳອິດເນາະ ກໍຄືເຮົາຕ້ອງຂຽນເນາະ, ຂຽນວ່າສາລະບານ. ເຮົາຈະປ່ຽນພາສາກັນເນາະ. ສາລະບານ ສາລະບານ ຂຽນວ່າໜ້າ. ໂອເຄ ສາລະບານຂ້າພະເຈົ້າຈະໃສ່ຢູ່ກາງເນາະ, ໜ້າຂ້າພະເຈົ້າໃສ່ຢູ່ດ້ານຂວາເນາະ. ປຶບ ເລືອກໃຫ້ເປັນ ຂ້າພະເຈົ້າຈະເອົາ 14 ເນາະ. ຂັ້ນຕອນທຳອິດເນາະ ເລືອກມາທີ່ນີ້ ທາສີເອົາຫົວຂໍ້ສາລະບານນີ້ເນາະ, ຂັ້ນຕອນທຳອິດເນາະ. ຈາກນັ້ນກົດຄອນໂທນຢູ່ຄີບອດຄ້າງໄວ້ເນາະ, ກົດແຊ່ໄວ້ ຄ້າງໄວ້ຕະຫຼອດ ຄ້າງໄວ້ ແລ້ວກໍມາເລືອກຫົວຂໍ້ທີສອງ. ອັນນີ້ຫົວຂໍ້ ອັນນີ້ ນີ້ ເລືອກເອົາພາກທີນີ້ ເລືອກເບິດ ເບິດສອງພາກ ສາມພາກ ມີເທົ່າໃດພາກກໍເລືອກເບິດເນາະ. ເລືອກ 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 ອັນນີ້ຄືເລືອກຫົວຂໍ້ເນາະ, ຫົວຂໍ້ພາກ ຮອດພາກທີສີ່ແລ້ວ. ພາກທີຫ້າ ເຊິ່ງບົດຂອງຂ້າພະເຈົ້າມີຢູ່ຫ້າພາກເນາະ, ສະນັ້ນຂ້າພະເຈົ້າຈະເລືອກຢູ່ຫ້າພາກ. ຈາກນັ້ນເຮົາມາເຂົ້າມາທີ່ໂຮມເນາະ, ເຂົ້າທີ່ໂຮມ ເຂົ້າໂຮມ ແລ້ວກໍເລືອກມາເມນູທີ່ ເຂົ້າໂຮມ ແລ້ວກໍມາເລືອກນີ້ ຝາແບຣນເຊັດຕິງເນາະ, ຄລິກເຂົ້າລູກສອນຕິກບາດໜຶ່ງ. ຈາກນັ້ນເຮົາມາເລືອກມາທີ່ອັນນີ້, ເຮົາມາເລືອກມາເລເວີນີ້, ເຮົາມາເລືອກເປັນເລເວີ 1 ຫົວຂໍ້ທີ່ເປັນພາກ ຈະເປັນສາລະບານ, ສາລະບານຮູບ, ພາກ ພາກທີ 1 ຮອດພາກທີ 5 ຫຼືທຸກຄົນມີພາກໃດກໍເລືອກເອົາເປັນເລເວີ 1 ໝົດ. ຈາກນັ້ນເລືອກໂອເຄ ປຶບ ຮຽບຮ້ອຍເນາະ. ຂັ້ນຕອນທີສອງເນາະ ຄືເຮົາຕ້ອງທາສີເລກຫົວຂໍ້ທີ່ມີຕົວເລກສອງໂຕເນາະ ນີ້ ທາສີ ແລ້ວເຮົາກໍກົດຄອນໂທນຄ້າງໄວ້ຄືເກົ່າ ແລ້ວເຮົາກໍມາເລື່ອນຫາຫົວຂໍ້ 1.2 ແລ້ວກໍ 1.3 ແລ້ວກໍ 1.4. ກະລຳແໜ່ງທີຫ້າຄື 5.1 5.2 5.3 ເບິດເນາະ. ເບິດແລ້ວກະເຮົາກະເຂົ້າມານີ້ຄືເກົ່າເນາະ ເຂົ້າມາໂຮມ ຈາກນັ້ນກະເລືອກມາທີ່ລູກສອນດ້ານລຸ່ມນີ້ຄື ນີ້ເນາະ ລູກສອນນີ້ ຄລິກເຂົ້າບາດໜຶ່ງ ແລ້ວກະມາເລືອກເປັນ ອັນນີ້ເຮົາຈະມາເລືອກເປັນເລເວລ 2ເນາະ ເລເວລ 2 ແລ້ວເຮົາມາກົດຢູ່ທີ່ໂອເຄເນາະ ກົດໂອເຄ ນີ້ ດ້ານນີ້ ມັນຈະເຫັນຢູ່ໜ້ອຍໜຶ່ງ ປຶບ ຈາກນັ້ນເຮົາມາເລືອກວ່າຕົວເລກສາມໂຕເນາະ ຕົວເລກສາມໂຕມີຢູ່ໃສແດ່ ນີ້ຄື ນີ້ ເລືອກທັງໝົດ ແລ້ວກໍກົດຄອນໂທນໄວ້ຄືເກົ່າ ແລ້ວກໍເລືອກ ເລືອກ ເລືອກ ເລືອກເລກສາມໂຕເນາະ ນີ້ ສາມ ເລືອກທັງໝົດເນາະ ມີສາມໂຕຢູ່ໃສ ເລືອກເອົາທັງໝົດ ນີ້ ສາມ ເລືອກເອົາສາມຫຼັກເນາະ ເລືອກເບິດ ເລືອກ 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 ເບິດແລ້ວເນາະ ເບິດແລ້ວເຮົາກໍເຂົ້າມາໂຮມຄືເກົ່າ ໂຮມແລ້ວກໍຈາກນັ້ນມາເລືອກຢູ່ທີ່ລູກສອນນີ້ຄືເກົ່າເນາະ ລູກສອນດ້ານເທິງກັບວິວນີ້ເນາະ ຈະອ່ານຢູ່ Parent Setting ເນາະ ຄລິກເຂົ້າມາ ແລ້ວກໍມາເລືອກເປັນເລເວລ 3 ເຊິ່ງຫວ່າງໜຶ່ງ ພາກທີໜຶ່ງຫາພາກທີຫ້າ ແມ່ນເຮົາເລືອກເປັນເລເວລ 1 ສ່ວນເລກສອງໂຕແມ່ນເຮົາເລືອກເປັນເລເວລ 2 ສ່ວນເລກສາມໂຕ ຄືຕົວຢ່າງວ່າ 2.2.1.1 ເຮົາເລືອກເປັນເລເວລ 3ໝົດເນາະ ແລ້ວກະກົດໂອເຄເນາະ ໂອເຄນີ້ ປຶບ ແລ້ວເຂົ້າມາວາງສາລະບານເນາະ ເຮົາມາຄລິກໃສ່ໜ້ານີ້ເນາະ ແລ້ວກະເອັນເຕີບາດໜຶ່ງ ປຶບ ຈາກນັ້ນເຮົາມາເລືອກຢູ່ທີ່ເບື້ອງຊ້າຍເນາະ ວາງເບື້ອງຊ້າຍເນາະ ນີ້ຄືເຫັນ ນີ້ ເມັດເຄີເຊີເຮົາຈະຢູ່ຈຸດນີ້ເນາະ ຈາກນັ້ນເຮົາເລືອກມາທີ່ ຣີເຟີ ຂ້າພະເຈົ້າກໍອ່ານບໍ່ເກັ່ງປານໃດພາສາອັງກິດເນາະ ຣີເຟນນີ້ເນາະ ເລືອກຫົວຂໍ້ນີ້ເນາະ ປຶບ ບາດໜຶ່ງ ແລ້ວກໍເຮົາມາເລືອກມາທີ່ດ້ານຊ້າຍມືເນາະ ມັນຈະຂຽນວ່າ Table of Content ເນາະ ເລືອກມາລູກສອນສາມຈ້ຳນ້ອຍໆນີ້ເນາະ ປຶບ ຫຼັງຈາກນັ້ນເຮົາຈະເຫັນຮູບຮ່າງຂອງສາລະບານແບບນີ້ເນາະ ນີ້ ແລ້ວເຮົາສາມາດຄລິກເຂົ້ານີ້ເລີຍ ຄລິກເຂົ້ານີ້ ປຶບ ເຂົ້ານີ້ ແລ້ວກໍລໍຖ້າ ປຶບ ນີ້ຄືສາລະບານທີ່ເຮົາສ້າງມາເນາະ ນີ້ ສາລະບານເຮົາ ປຶບ ນີ້ ອັນນີ້ເນື້ອໃນ ບັດນີ້ຂັ້ນຕອນນີ້ເຮົາມາດັດແປງເນາະ ອັນນີ້ຄືເຮົາມາແປງ ແລ້ວກໍເລືອກທາສີທັງໝົດນີ້ເນາະ ມາແປງ ແປງ ເຂົ້າຟອນ ແລ້ວກໍເລືອກເປັນ ອັນ ເພັດສະຫຼາດໂອທີ ທີ່ເຮົາໃຊ້ປັດຈຸບັນເນາະ ແລ້ວກໍເລືອກຂະໜາດຂອງ ອັນນີ້ເຂົາຈະໃຊ້ຢູ່ທີ່ 12ເນາະ ແລ້ວເຮົາມາເອົາເປັນສີທຳມະດາ ບໍ່ໃສ່ສີເຂັ້ມເນາະ ຄອມຂ້າພະເຈົ້າຄ້າງແດ່ເນາະ ຈາກນັ້ນຕົວເລກທີ່ເປັນສ່ວນເກີນນີ້ ຂ້າພະເຈົ້າຈະລົບຖິ້ມຊະ ລົບຖິ້ມ ລະບາຍ ມັນເປັນແນວນີ້ເນາະ. ຫຼັງຈາກນັ້ນເຮົາກໍມາແປງ ລົບດິນອອກຕົວໜຶ່ງປຶບ ແລ້ວກໍຄລິກຂວາໃສ່ຕົວໜ້າພາກສະເໜີເນາະ ແລ້ວກໍລົບບາດໜຶ່ງປຶບ. ຈາກນັ້ນເນາະ ເຮົາຊິຕັ້ງຄ່າພຽງໃດເນາະ ສົມມຸດວ່າເຊິ່ງຂ້າພະເຈົ້າຊິເອົາພຽງສອງເນາະ ເຊິ່ງເສັ້ນເຄີເຊີຍັງຢູ່ນີ້ ແລ້ວຂ້າພະເຈົ້າຊິຕິກໃສ່ເລກສອງປຶບ ມັນຈະມາອໍໂຕ້ໃຫ້ເຮົາເລີຍ ໝົດທຸກອັນແລ້ວເນາະ. ມີແຕ່ຂ້າພະເຈົ້າຈະຄລິກເຂົ້ານີ້ ແທັບບາດໜຶ່ງ ກົດແທັບນີ້ ຢູ່ຄີບອດນີ້ ເລກຕົວນີ້ເຮົາກໍລົບ ຈາກນັ້ນຄລິກເມົາສ໌ໃສ່ທົບທວນເອກະສານບາດໜຶ່ງ ແລ້ວກໍກົດແບັກເພຈນີ້ ລົບບາດໜຶ່ງປຶບ. ຈາກນັ້ນເລື່ອນຫາພາກທີສາມ ແລ້ວກໍລົບຖິ້ມບາດໜຶ່ງ ລົບເລກປຶບ ແລ້ວຄລິກເສັ້ນເຄີເຊີໃສ່ຕົວໜ້າອຸປະກອນ ແລະ ວິທີການ ແລ້ວກໍລົບອີກບາດໜຶ່ງປຶບ ຮຽບຮ້ອຍ. ເອົາຍັງອີກພາກທີສີ່ ລົບ ແລ້ວກໍຄລິກລົບ ພາກທີຫ້າ ຄືກັນ ເຮັດຄືກັນເນາະ ປຶບ ແລ້ວກໍລົບບາດໜຶ່ງ. ຈາກນັ້ນເນາະ ເຮົາມາແປງເລກສອງໂຕເນາະ ເຊິ່ງນີ້ຄືຂ້າພະເຈົ້າຈະໃຫ້ເບິ່ງສາລະບານທີ່ຂ້າພະເຈົ້າເຮັດສຳເລັດແລ້ວເນາະ. ນີ້ຄືສາລະບານທີ່ຂ້າພະເຈົ້າສ້າງໄວ້ເມື່ອກ່ອນເນາະ ໃຫ້ມັນເປັນຮູບຮ່າງແນວນີ້ເນາະ. ແລ້ວປຶບ ເຂົ້າມາສາລະບານເຮົາ ແລ້ວເຮົາມາຄລິກເສັ້ນເຄີເຊີໃສ່ຕໍ່ໜ້າເລກສອງໂຕເນາະ ແລ້ວເຮົາກໍດຶງອັນນັ້ນ ດຶງຂອບຢູ່ນີ້ມາ ເຊິ່ງມັນມີສາມດ້ານເນາະ ດ້ານເທິງ ດ້ານກາງ ດ້ານລຸ່ມ. ເຮົາຈະເລືອກທັງໝົດເນາະ ເລືອກດ້ານລຸ່ມ ແລ້ວກໍລາກມານີ້ເນາະ ລາກມາຊື່ກັບເລກສອງນີ້ເນາະ 2 ຊັງຕີເນາະ ຊື່ກັບຕົວໜ້າພາກນີ້ ປຶບ ປະໄວ້ ເຊິ່ງມັນຈະໄດ້ເບິດທຸກອັນເລີຍ. ດັ່ງນັ້ນມັນເປັນແນວນີ້ເນາະ ເຮົາມາຄລິກຢູ່ທີ່ຕໍ່ໜ້າສະພາບທົ່ວໄປ ແລະ ບັນຫາເນາະ ຄລິກຂຶ້ນກໍຄືປຶບ ດັ່ງນີ້ ແລ້ວເຮົາຊິຕັ້ງຄ່າເອົາພຽງໃດເນາະ ເຊິ່ງຂ້າພະເຈົ້າຈະເອົາພຽງສາມເນາະ 3 ຊັງຕີ ຕິກ ເຊິ່ງມັນຈະມາຢູ່ຕົວເລກທີ່ເປັນສອງໂຕ ມັນຈະຊື່ກັນເບິດເນາະ ປຶບ ຊື່ກັນເບິດ. ຈາກນັ້ນເນາະ ຍັງເຫຼືອຂັ້ນຕອນໜຶ່ງເນາະ ນີ້ຄືເລກສາມໂຕເນາະ ຄື 2.2.1 ເນາະ ຢາກໃຫ້ມັນເປັນຄື ຄ້າຍໆຄືສາລະບານທີ່ຂ້າພະເຈົ້າສ້າງໄວ້ເນາະ ນີ້ຄືເນາະ ອັນນີ້ຈະເປັນພາກ ແລະ 2.1 ອັນນີ້ 2.2.2 ນີ້ເນາະ ຢາກໃຫ້ມັນເປັນແບບນີ້ເນາະ ເຊິ່ງມີວິທີການເຮັດດັ່ງນີ້ເນາະ ເຊິ່ງຂ້າພະເຈົ້າຈະພັບລົງເນາະ ປຶບ ຄລິກໃສ່ຕໍ່ໜ້ານີ້ຄືເກົ່າເນາະ ຕໍ່ໜ້າເລກ 2.2.1 ເນາະ ແລ້ວກໍມາເລືອກຄືເກົ່າເນາະ ເລືອກ ແລ້ວກໍເຮົາກໍມາຄລິກເມັດເຄີເຊີ ແມ່ນມັບ ແມ່ນມັບນີ້ເນາະ ແລ້ວເຮົາກໍມາດຶງມາຊື່ກັບນີ້ເນາະ ຊື່ກັບຫົວຂໍ້ຂອງອັນນີ້ເນາະ ໃຫ້ມັນຊື່ນີ້ ເຮົາກໍວາງ ປຶບ ຮຽບຮ້ອຍ ມັນຈະໄດ້ເບິດຄູ່ອັນເລີຍເນາະ ທີ່ເປັນເລກສາມຕົວເນາະ ມັນຈະມາໝົດທຸກອັນເລີຍ. ຈາກນັ້ນເຮົາມາຄລິກນີ້ຄືເກົ່າເນາະ ໃສ່ຕົວໜ້າເລກນີ້ ປຶບ ບາດໜຶ່ງ ແລ້ວເຮົາຊິຕັ້ງຄ່າເອົາປະມານເທົ່າໃດເນາະ ເຊິ່ງຂ້າພະເຈົ້າຈະເອົາພຽງປະມານຢູ່ 1.5 ຊັງຕີເນາະ ແຕ່ວ່າທຸກທ່ານຈະເອົາສ່ຳໃດກໍແລ້ວແຕ່ເນາະ. ຂ້າພະເຈົ້າຈະຄລິກນີ້ ປຶບ ແລະ ມັນຈະມາໝົດຄູ່ອັນເລີຍນີ້ ປຶບ ນີ້ ຮຽບຮ້ອຍເນາະ. ນີ້ຄືສາລະບານທີ່ເຮົາສ້າງເມື່ອກີ້ ສຳເລັດເສັດສິ້ນ. ອັນນີ້ຄືເນື້ອໃນເນາະ ເນື້ອໃນທີ່ ບາດນີ້ຂັ້ນຕອນນີ້ເນາະ ຂັ້ນຕອນທີ່ວ່າ ຕົວຢ່າງເນາະ ບົດເກົ່າທີ່ຂ້າພະເຈົ້າສ້າງໄວ້ເມື່ອກ່ອນເນາະ ປຶບ ອັນນີ້ເນາະ ສາລະບານເນາະ ມັນຈະເປັນຕົວເລກຂອງ ເປັນຕົວ I ເນາະ I ນີ້ ແຕ່ວ່າເນື້ອໃນມັນເປັນເລກໜຶ່ງ ເຊິ່ງຂ້າພະເຈົ້າຈະມາແນະນຳເນາະ ມີວິທີການງ່າຍໆເນາະ ຄື ໜຶ່ງເນາະ ວິທີການນີ້ເຮົາຄືຕ້ອງແຍກອັນນັ້ນ ກະດາດເຈ້ຍອອກເປັນສອງສ່ວນເນາະ ສອງສ່ວນຄື ຕົວຢ່າງວ່າເນາະ ອັນນີ້ເນື້ອໃນນີ້ ເນື້ອໃນນີ້ເນາະ ຂ້າພະເຈົ້າຊິຕັ້ງເປັນໜ້າທີໜຶ່ງເນາະ ອັນນີ້ເຊິ່ງປັດຈຸບັນນີ້ເປັນໜ້າທີສາມເນາະ. ວິທີການຄືດັ່ງນີ້ ໜຶ່ງ ຄລິກເສັ້ນເຄີເຊີໃສ່ກະດາດທີ່ເຮົາຈະຕັ້ງເປັນເລກໜ້າທີໜຶ່ງ ຈາກນັ້ນມາເລືອກທີ່ເພຈເລເອົາ ຄືແຍກເຈ້ຍອອກເປັນສອງສ່ວນເນາະ. ຈາກນັ້ນເຮົາມາເລືອກທີ່ແບຣດນີ້ ແລ້ວກໍມາເລືອກທີ່ຄອນຕິນັດເນາະ. ຂ້າພະເຈົ້າກໍບໍ່ເກັ່ງພາສາອັງກິດປານໃດເນາະ ປຶບ ຈາກນັ້ນເນາະ ເຮົາມາດັບເບິນຄລິກເຂົ້າເລກໜ້ານີ້ເນາະ ເລກໜ້າທີສາມນີ້ເນາະ ເຮົາຊິໃສ່ເປັນເລກໜ້າທີໜຶ່ງ ປຶບ ດັບເບິນຄລິກເຂົ້າ. ເຮົາສັງເກດເບິ່ງນີ້ ໂຟນເດີເຊັກຊັນ 1 ຄືໝາຍເຖິງກະດາດທີໜຶ່ງ. ອັນນີ້ເຮດເດີເຊັກຊັນ 2 ອັນນີ້ໝາຍເຖິງກະດາດສ່ວນທີສອງເນາະ. ຈາກນັ້ນເນາະ ເຮົາມາປ່ຽນໃຫ້ເປັນ ອັນນີ້ຄືໃຫ້ມັນເປັນໜ້າທີໜຶ່ງເນາະ ເລກໜຶ່ງ. ເຮົາມາເຂົ້າມາທີ່ເພຈນຳເບີເນາະ ລູກສອນນີ້ ສາມຫຼ່ຽມນີ້ ປຶບ ແລ້ວເຂົ້າມາຟໍແມັດເພຈນຳເບີ ປຶບ. ຈາກນັ້ນເນາະ ເຮົາມາເລືອກຮູບແບບນີ້ ເອົາສະຕາດແອັດນີ້ ແລ້ວກໍເລືອກເອົາເປັນໜ້າທີໜຶ່ງເນາະ ໜ້າທີໜຶ່ງນີ້ ແລ້ວກໍໂອເຄ ປຶບ ປຶບ. ຈາກນັ້ນເນາະ ມັນຈະເປັນເລກທີໜຶ່ງເນາະ ໜ້າທີໜຶ່ງ. ເອົາ ຄອມຂ້າພະເຈົ້າຢາກຄ້າງແດ່ເນາະ ລໍຖ້າໃຈເຢັນໆ ແປັບໜຶ່ງເນາະ. ຈະເປັນໜ້າທີສອງ ໜ້າທີສາມ ຖັດໄປເນາະ ປຶບ. ທາງນັ້ນເນາະ ຫຼັງຈາກມັນເປັນໜ້າທີ່ເຮົາບໍ່ທັນຟ້າວຄລິກໃສ່ນີ້ເນາະ ເຮົາສັງເກດເບິ່ງແລ້ວເນາະ ແລ້ວເຮົາມາສັງເກດເບິ່ງແຖບເທິງແຖບນີ້ເນາະ ແຖບນີ້ເນາະ ແຖບນີ້ມັນຈະຢູ່ດີໄຊເນາະ ນີ້ດີໄຊ ດີໄຊ ປຶບ ດີໄຊເນາະ. ແລ້ວເຮົາມາຄລິກໃສ່ນີ້ ຄລິກໃສ່ປຶບ ບາດໜຶ່ງເນາະ ຄລິກໃສ່ ຄລິກໃສ່ ມັນຈະເປັນຮູບແບບແນວນີ້ເນາະ. ຄລິກໃສ່ແລ້ວເຮົາມາສັງເກດເບິ່ງນີ້ເນາະ ຕົວນີ້ຍັງເປັນເລກໜຶ່ງເນາະ ເປັນເລກໜຶ່ງນີ້ ເຮັດຈັ່ງໃດໃຫ້ບໍ່ເປັນເນາະ ເຮົາມາກົດອອກກ່ອນເນາະ ກົດນີ້ອອກກ່ອນ ປຶບ ປຶບ ມາສັງເກດເບິ່ງເນາະ ນີ້ ອັນນີ້ກະດາດນີ້ເຮົາເປັນເລກໜ້າທີໜຶ່ງແລ້ວເນາະ. ແລ້ວເຮົາມາສັງເກດເບິ່ງນີ້ ປຶບ ມັນເປັນໜ້າທີໜຶ່ງ ເຮົາມາດັບເບິນຄລິກເຂົ້າໝ່ອງເກົ່ານີ້ ປຶບ. ຈາກນັ້ນເນາະ ເຮົາມາເຂົ້າມາໝ່ອງເກົ່ານີ້ອີກ ເພຈນຳເບີນີ້ ສາມຫຼ່ຽມນີ້ ປຶບ ມາເຂົ້າມາຟໍແມັດເພຈນຳເບີອີກບາດໜຶ່ງເນາະ. ຈາກນັ້ນເຮົາມາເລືອກມາສະຕາດແອັດນີ້ ແລ້ວມັນມີອັນໃຫ້ເລືອກຄືນີ້ເນາະ ປຶບ ນີ້ມາຮອດແລ້ວ. ອັນນີ້ເນາະ ຮູບແບບທີ່ເຮົາຕ້ອງໃສ່ເນາະ ຂ້າພະເຈົ້າໃສ່ເປັນໄອເນາະ. ອັນນີ້ຂ້າພະເຈົ້າຊິມາເລືອກເນາະ ປຶບ ໄອນີ້ ປຶບ. ຈາກນັ້ນເລືອກຄືເກົ່າ ເລືອກເປັນໜ້າທີໜຶ່ງ ເລີ່ມແຕ່ໜ້າທີໜຶ່ງເນາະ ແລ້ວກໍໂອເຄ ປຶບ ປ່ຽນແລ້ວ ນີ້ ປ່ຽນແລ້ວ. ແລ້ວເຮົາມາສັງເກດເບິ່ງຈຸດນີ້ປ່ຽນວ່າ ເນື້ອໃນຄືເກົ່າ ແລ້ວກໍກົດອອກເລີຍ ປຶບ ຮຽບຮ້ອຍ ສຳລັບວ່າ ໂອເຄ. ຈາກນັ້ນເນາະ ເຮົາກໍແປງເນື້ອໃນເບິດ ແປງເບິດເນາະ ຈະໄດ້ວ່າຕົກແຖວບໍ່ ບໍ່ຕົກບໍ່ ຄືອັນນີ້ຕົກແຖວເນາະ ປຶບ ແທັບລົງ ອັນໃດຕົກບໍ່ ອັນນີ້ລຸ່ມບໍ່ ເອົາຂຶ້ນ. ສົມມຸດວ່າເຮົາເລືອກເບິດແລ້ວເນາະ ກໍເຮົາມາ ບາດນີ້ຂັ້ນຕອນຄືອັບເດດສາລະບານເນາະ ອັບເດດກໍຄືຄລິກໃສ່ນີ້ປຶບ ບາດໜຶ່ງ ແລ້ວກໍເຮົາເລືອກວ່າອັບເດດນີ້ ແລ້ວກໍເລືອກເປັນອັນເທິງ ອັນເທິງກໍຄືອັບເດດເພຈນຳເບີອອນລີ ກໍຄືໝາຍເຖິງອັບເດດເລກໜ້າທີ່ຢູ່ດ້ານນີ້ເນາະ ອັບເດດ. ອັນທີສອງກໍຄືອັບເດດເອັນທີເທັບ ໝາຍເຖິງ ອັບເດດຫົວຂໍ້ຕ່າງໆນີ້ເນາະ ອັບເດດ. ສົມມຸດວ່າກໍລະນີວ່າເນາະ ເຮົາພັດເພີ່ມຫົວຂໍ້ໃໝ່ເນາະ ຄືວ່າມັນບໍ່ມີເນາະ ອັນນີ້ເຮົາເພີ່ມໃໝ່ ສົມມຸດວ່າມີ ອັນນີ້ມັນມີ 1.4 ເນາະ ບັດນີ້ເຮົາມາເພີ່ມຢູ່ຫົວຂໍ້ວ່າ ຢູ່ເນື້ອໃນວ່າ 1.3 ເນາະ ເຮົາຕ້ອງມາເລືອກນີ້ ອັບເດດນີ້. ຖ້າວ່າເຮົາບໍ່ໄດ້ເພີ່ມ ເຮົາອັບເດດແຕ່ເລກໜ້າ ເຮົາກໍເລືອກອັນເທິງນີ້ເນາະ ກໍໂອເຄ ຮຽບຮ້ອຍ. ນັ້ນ ຈົບເນາະ. ສຳລັບການແນະນຳວິທີການສ້າງລາບານຂອງຂ້າພະເຈົ້າກໍຈົບພຽງເທົ່ານີ້. ສຳລັບລາຍການນີ້ກໍມີພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງໃຫ້ຂ້າພະເຈົ້າເພື່ອເປັນກຳລັງໃຈ. ຢາກໄດ້ຂໍ້ມູນເພີ່ມເຕີມກ່ຽວກັບຄອມພິວເຕີ ຫຼື ອື່ນໆ ສາມາດຄອມເມັນໃຕ້ຄລິບນີ້ໄດ້ເລີຍເນາະ. ດຽວຂ້າພະເຈົ້າຈະຕອບທຸກຄອມເມັນເລີຍ ແລະ ຢ່າລືມກົດກະດິ່ງເພື່ອຊົມຄລິບໃນລາຍການຕໍ່ໄປເນາະ. ຂອບໃຈເນາະ ຂອບໃຈ.